ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍຈະມາຣີວິວລຸ້ນຄອນໂດເດີ ຄອນໂດລາວຍາວ 50 ເນາະ ໂຕນີ້ເປັນລາວອິນໂດເນາະ ລາວນ້ອຍເນາະ. ອັນນີ້ຈະເປັນລາວນ້ອຍ 12 ກຽວເດີ. ສອງບອກທີ່ປະກອບແລ້ວນີ້ກໍ ລູກຄ້າເຂົາໂອນເງິນມາແລ້ວເນາະ ໂອນເງິນມາຈຳແລ້ວ ມື້ອື່ນກຽມຝາກໃຫ້ເນາະ. ຈຳກ່ອນ 500,000 ເດີ ຈຳກ່ອນ 500,000 ສ່ວນທີ່ເຫຼືອແມ່ນເກັບປາຍທາງເອົາເນາະ. ຄັນວ່າລູກຄ້າບໍ່ຈຳ ພໍ່ຄ້າກໍບໍ່ກ້າຝາກເນາະ ເພາະວ່າກໍລະນີລູກຄ້າບໍ່ໄປເອົາເຄື່ອງ ມັນກໍຫຍຸ້ງຍາກທາງພໍ່ຄ້າເນາະ ຕ້ອງໄດ້ຈຳເດີ ຕ້ອງໄດ້ຈຳ 500,000. ສອງບອກນີ້ກໍຖືວ່າມີເຈົ້າຂອງແລ້ວເນາະ ຍັງ ອັນນ່າ ຫົກ ອັນນີ້ຍັງບໍ່ມີເຈົ້າຂອງເທື່ອ ປະກອບຍັງບໍ່ທັນແລ້ວ. ຄອນໂດຍັງຫຼາຍເດີ ຄອນໂດນີ້ ໂຕທີ່ ອັນນ່າ ບໍ່ທັນປະກອບກໍຍັງຫຼາຍເນາະ ຍັງຫຼາຍບໍ່ທັນປະກອບ. ຄັນວ່າລູກຄ້າຜູ້ໃດທີ່ສົນໃຈລຸ້ນຄອນໂດ ກໍສາມາດທັກຫາພໍ່ຄ້າໄດ້ເນາະ ພໍ່ຄ້າປະກອບໃຫ້ເນາະ. ຫຼືວ່າລູກຄ້າຢາກປະກອບເອງ ພໍ່ຄ້າກໍຝາກໄປໃຫ້ລູກຄ້າປະກອບເອງເນາະ. ແຕ່ວ່າແນວນັ້ນມັນຫຍຸ້ງຍາກເນາະ ໃຫ້ພໍ່ຄ້າປະກອບເອງກໍໄດ້ ປະກອບໃຫ້ກໍໄດ້. ຈະເປັນລາວຍາວ 50 ເບິດນະ ລາວ 40 ລາວ 25 ຊັງຕີບໍ່ມີເດີ ມີແຕ່ລາວ 50 ເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈລາວຍາວ ຫຼືວ່າສົນໃຈລຸ້ນຄອນໂດລາວຍາວນີ້ ກໍສາມາດທັກຫາພໍ່ຄ້າໄດ້. ທັງຄອນໂດ ທັງ MCK2 ເນາະ K2 ວາວປັບນອກ MC ວາວປັບນອກກໍມີ ແລ້ວກໍ MC ໃສ່ລາວ XM8 10 ກຽວ ລາວ TK 12 ກຽວເນາະ ແລ້ວກໍລາວອິນໂດເນາະ ລາວນ້ອຍເດ້ເນາະ 12 ກຽວຄືກັນ. ລູກຄ້າທ່ານໃດທີ່ສົນໃຈກໍສາມາດທັກຫາພໍ່ຄ້າໄດ້ເນາະ ພໍ່ຄ້າຈັດສົ່ງໃຫ້. ຖ້າວ່າຢູ່ແຂວງທີ່ໃກ້ຄຽງນີ້ກໍເກັບປາຍທາງໄດ້ເນາະ ແຕ່ວ່າຕ້ອງໄດ້ຈຳ 500,000 ຄືພໍ່ຄ້າວ່າເນາະ. ອັນນີ້ກໍງາມໆ MC ກໍຫາປະກອບແລ້ວ ຍັງບໍ່ທັນໃສ່ຂອບລຳເນາະ ສອງບອກນີ້ ສາມບອກ ບໍ່ທັນໃສ່ຂອບລຳ. ສ່ວນທີ່ເຫຼືອນີ້ແມ່ນໃສ່ຂອບລຳກຽມສົ່ງແລ້ວເນາະ ຢູ່ນີ້ຖ້າເຈົ້າຂອງເນາະ ເຄື່ອງກໍຢູ່ຖ້າເຈົ້າຂອງເດີ. ໂອເຄ ຄັນວ່າລູກຄ້າທ່ານໃດທີ່ສົນໃຈກໍສາມາດທັກຫາເບີພໍ່ຄ້າໄດ້ເດີ ພໍ່ຄ້າຈະ ອັນນ່າ ຈັດສົ່ງໃຫ້.